ລ້ຽງ ລ້ຽງບໍ່ພີ່ນ້ອງ? ບໍ່ຕ້ອງອົດກຳລັງໃຈເນາະ ເພາະວ່າເບິ່ງອະນາຄົດຂອງຊາດພີ່ນ້ອງ. ເຕັ້ນກໍເປລ້ຍອີກ ແລ້ວມັນກໍເກັ່ງສະເໝີ. ຕອນນີ້ເຮົາອີກທີກະແຍ່ງອີກບົດຟ້ອນ ມວຍບົດຟ້ອນເນາະ ຈາກພາກສວງລານກາງຂອງຄຣິສຕະຈັກອົມຕຳ. ພ້ອມແລ້ວບໍ່? ລານກາງ ລານກາງ ຢ່ານຳເມີ ລານກາງ. ພ້ອມຫຼືບໍ່ພ້ອມ? ຖ້າພ້ອມຂ້າມແລ້ວເດ້. ພ້ອມແລ້ວ ຂໍ ຖ້າພ້ອມແລ້ວກະຕາຕີຕ້ອນຮັບມາແດ່ພີ່ນ້ອງ. ກີ້ກໍອະນາຄົດຂອງຊາດມັນເຍາະ ເຮີ ຢ່າງກ່ອນຢ່າງແຮມ ເມື່ອເປລ້ຍສະອຶ້ງມັນມະມັນຍົງ. ອ້າວ ບາດນີ້ຊິເຕັ້ນລະບາເພງບາດນີ້ ເອົ້າ. ເຕັ້ນກໍລະເພງໃຫ້ເພິ່ນດອກມື້ນີ້ ເຖິງ. ຖ້າຄືນ້ອງວ່າງລະພີ່ນ້ອງກູດເລີຍ ມັນເມື່ອທີ່ຄືວ່າງພີ່ນ້ອງສັບກູດເລີຍ ກູດເປັນນັກຫຼວງ ກໍວ່ານີ້ເລີ່ມປາງລະ. ເສັ້ນທູປົງໃນມ່ານໄດ໋ ທູປົງໃນມ່ານໄດ໋ ແມ່ນໝົດບໍ່ໄດ໋. ຂໍສຽງແດ່ພີ່ນ້ອງ. ເໝືອນອັນນ່າ ເຮົາຕ້ອງໄວ ງອກແລ້ວກໍງ່າຍເລີຍ. ພີ່ນ້ອງຈະແຍ່ງອີກບໍ່? ແຍ່ງກໍຕ້ອງຍິ້ມນຳແດ່ ກໍຕ້ອງແຮດຕ້ອງຣານຳແດ່. ໂອ້ ໜ້ອຍມອງໂຫ ໜ້ອຍມອງກາຍນຳໂພ ພໍເພື່ອແຮດນຳແດ່ ໜ້ອຍກໍມອງກາຍ. ຜູ້ຊຳໃນເອົາເວນລາວຊາດທີ່ແຍ່ງໝົດ ບໍ່ເຊື່ອມກໍແຍ່ງ ໂຫຍ ໂຫຍ ນີ້ສຳກາຍສີ່ໂລຍ ປາມາແຍ່ງຊ້ຳເນາະ. ແລ້ວເມື່ອກໍຢາກຈະປ່ຽນບັນຍາກາດແດ່ ຈະເມື່ອການທີ່ຈະອ່ານພະຄຳພີ ປະຫວັດ ເລື່ອງການເກີດ ຫຼືວ່າພະຄຳພີກ່ຽວຂ້ອງກັບການເກີດຂອງພະເຢຊູຄຣິດເຈົ້າເນາະ. ເອສາຍາບົດທີ 7 ຂໍ້ທີ 14 ໂດຍອາຈານກັນເນາະ ແລ້ວກໍເອສາຍາບົດທີ 9 ຂໍ້ທີ 6 ເຖິງຂໍ້ທີ 7 ໂດຍສິດຍາພິບານກາ ແລ້ວກໍມີກາບົດທີ 5 ຂໍ້ 2 ໂດຍອາຈານລັດສະໝີ. ຂໍເຊີນເນາະ ຜູ້ທີ່ຈະອ່ານພະຄຳພີ. ຫຼັງຈາກອ່ານພະຄຳພີແລ້ວ ພີ່ນ້ອງຄຣິສຕະຈັກວາງໄຫ້ກຽມ ພີ່ນ້ອງ. ສະບາຍເດີພີ່ນ້ອງ ສະບາຍເດີ. ສຳລັບຂ້າພະເຈົ້າເອງກໍຈະອ່ານພະຄຳການທຳນວາຍເລື່ອງອົງພະເຢຊູຄຣິດເຈົ້າຈະຈູດເກີດໃນໂລກນີ້. ຢາດາພະຄຳພີເອສາຍາບົດທີ 7 ຂໍ້ທີ 14 ມັນໄດ້ຂຽນລະຊະ ເພາະສະນັ້ນຈົ່ງ ອົງພະຜູ້ເປັນເຈົ້າຈະໃຫ້ເຈົ້າເຫັນໝາຍສຳຄັນຢ່າງໜຶ່ງ ຄືຍິງສາວຜູ້ໜຶ່ງຈະຖືພາ ແລະ ຈະອອກລູກເປັນຜູ້ຊາຍ ແລະ ຈະມີຊື່ວ່າເອມານູເອລ. ສະບາຍເດີ ທຸກຄົນ. ຊິໄດ້ອ່ານພະຄຳພີ ເອສາຍາບົດທີ 9 ຂໍ້ທີ 6 ແລະ ຂໍ້ທີ 7. ມີເດັກນ້ອຍຜູ້ໜຶ່ງໄດ້ເກີດມາໃຫ້ພວກເຮົາ, ມີລູກຊາຍຜູ້ໜຶ່ງຖືກມອບໝາຍໃຫ້ພວກເຮົາແລ້ວ. ພະອົງຈະຊົງນາມວ່າຜູ້ທີ່ປຶກສາທີ່ອັດສະຈັນ, ພະອົງຊົງລິດ ແລະ ບິດາສືບໄປ, ອົງສັນຕິລາດ. ພະລາຊາອຳນາດຈະເພີ່ມຂຶ້ນຢູ່ສະເໝີ, ພະລາຊາອານາຈັກຈະມີສັນຕິສຸກໄປເລື້ອຍໆ. ພະອົງຈະຂຶ້ນປົກຄອງສືບຕໍ່ດາວິດຜູ້ເປັນກະສັດທີ່ອຳນາດຫຼັກຄືຄວາມຍຸຕິທຳ ແລະ ຖືກຕ້ອງ ເລີ່ມຕັ້ງແຕ່ບັດນີ້ຈົນເຖິງເທົ່າອະວະສານ. ພະເຈົ້າຢາເວ ອົງຊົງລິດອຳນາດຍິ່ງໃຫຍ່ ຕັ້ງໃຈເຮັດທຸກສິ່ງນີ້. ສະບາຍເດີພີ່ນ້ອງ, ຂ້າພະເຈົ້າຈະໄດ້ອ່ານນຳພະຄຳພີມີກາບົດທີ 5 ຂໍ້ທີ 2 ໄປໃນລາວຊະ. ອົງພະຜູ້ເປັນເຈົ້າກ່າວວ່າ, ເບດເລເຮມເອຟາທາເອີຍ, ເຈົ້າເປັນເມືອງໜຶ່ງທີ່ນ້ອຍທີ່ສຸດໃນເມືອງທັງຫຼາຍຂອງຢູດາ ແຕ່ເຮົາຈະໃຫ້ມີຜູ້ປົກຄອງຄົນໜຶ່ງອອກມາຈາກເຈົ້າສຳລັບຊາດອິດສະຣາເອວ, ເຊິ່ງໜໍ່ແໜງເຊື້ອສາຍສືບມາຈາກສະໄໝເດີມ. ຂອບຄຸນພະເຈົ້າ. ຂອບຄຸນພະເຈົ້າ. ທີນີ້ກໍເມື່ອພະຄຳພີກ່ຽວກັບການກຳເນີດຂອງພະເຢຊູຄຣິດເຈົ້າດາ ພະຄຳພີສະບັບເດີມ. ແລ້ວກໍລາຍການຕໍ່ຍ່ອຍ ອີນ້ອງທີ່ອ່ານບົດຟ້ອນ ບົດສະແດງມາກພໍສົມຄວນພີ່ນ້ອງ 500 ເປີເອີມ. ຕໍ່ຍ່ອຍອີກທີ ແຍ່ງການສະແດງຈາກຄຣິສຕະຈັກວັງໄຮ. ຂໍສຽງກະຕາຕີເຮົາແດ່ພີ່ນ້ອງ. ຄຣິສຕະຈັກວັງໄຮ ຊື່ເພງລາວຊະ ລຳພວນຄຣິສຕຽນ. ອີກທີແຍ່ງລາວຊະ ລຳພວນ ກໍຈະເມືອແນວກໍເມືອ. ຄຣິສຕະຈັກວັງໄຮພ້ອມແລ້ວບໍ່? ໂອເຄ. ຂໍສຽງກະຕາຕີໜ່ອຍແດ່ພີ່ນ້ອງ. ເບຍເຄື່ອງຫຼືເບຍກົ້ນເຮີບັດນີ້. ຂໍສຽງແດ່ພີ່ນ້ອງ ຂໍສຽງແດ່. ຂໍສຽງກະຕາຕີເອົາແຕ່ແນ່ພີ່ນ້ອງ. ຂອບຄຸນພະເຈົ້າ ເປລຍສະເໝີ ລູກທຸກມັນຣັກກະປາງໝົດແຫຼະ. ພີ່ນ້ອງທີ່ຮັກ ດາວພະຜູ້ເປັນເຈົ້າ ຕອນນີ້ອີຈີຍັງລາຍການຟ້ອນອີກເນາະ ຟ້ອນແລ້ວຟ້ອນອີກ ຟ້ອນຈົນຕີຕະປັກ. ຈາກຄຣິສຕະຈັກວັງລຳເນາະ ເມືອງຄຣິສຕະຈັກ ຫ້ອງພັກວັງລຳ. ຂໍສຽງກະຕາຕີເອົາແຕ່ແນ່ພີ່ນ້ອງ. ພ້ອມແລ້ວບໍ່ ວັງລຳ ພ້ອມແລ້ວບໍ່? ເອີຍ ເນາະ ພ້ອມຕະຫຼອດເດ້ນີ້ວ່າ ຄົນແຍງ ຄົນນ້ອມກໍພ້ອມນະ. ເພາະສະນັ້ນມ່ວນກັບພວກຍອດພີ່ນ້ອງ. ກະຕາຕີເອົາແຕ່ແນ່ພີ່ນ້ອງເອີຍ. ແໝ ບາງລາວຂອງດີມີນ້ອຍ ພໍຜູ້ເຮັດຜູ້ສະໂຍມກໍຕ້ອງເລີ່ມເມແລ້ວບັດນີ້ ເອົາ. ບໍ່ມີໃຜຮັກເໝືອນດັ່ງອົງພະເຢຊູ ເພິ່ນມີ ຈະເມີສະເໝີແລ້ວກະນີ້ບັດນີ້ ແມ່ນລອງທ່າຊື່ໆ. ຍິ້ມແດ່ ຍິ້ມແດ່ພີ່ນ້ອງ ຍິ້ມແດ່. ແນວນີ້ແຫຼະ. ເຍົາະ ເອົາ ເອົາ ເອີ. ພະເຈົ້າໃຫ້ຄວາມຮັກມະນຸດເຮົາບໍ່ເຫັນຈ້ອຍ ພະເຈົ້າໃຫ້ຄວາມຮັກມະນຸດເຮົາບໍ່ເຫັນຈ້ອຍ ພາຊາຕານມາຮອຍ ຄຳດຽວກໍເຊື່ອຊ້ຳ ມະນຸດໃຈດຳຈຶ່ງກໍ່ລະກຳໝອງໄໝ້ ມະນຸດໃຈດຳຈຶ່ງກໍ່ລະກຳໝອງໄໝ້ ພະເຈົ້າເສຍພະໄທຍ້ອນມະນຸດ. ຈິດໃຈຊື່ນບານ ມານຊາຕານບໍ່ມາໃກ້ ຈິດໃຈຊື່ນບານ ມານຊາຕານບໍ່ມາໃກ້ ມີພະເຈົ້າຍິ່ງໃຫຍ່ຢູ່ໃນໃຈຂອງຂ້າ ເມື່ອພົບຄວາມທຸກ ພະເຢຊູມານຳໜ້າ ເມື່ອມີບັນຫາ ພະເຢຊູມາຊູຊ່ອຍ ພວກມານຊາຕານຢ້ານໜີບໍ່ມາເລີຍ. ເອີຍ ລະຄ່ອຍ ລະຄ່ອຍ ສະເອງຕອນນ້ອງໜຶ່ມຢູ່ ໂອ້ ຂອງມັນເອົາເຕັ້ນດີຫຍັງ ໂອ້ ຟ້ອນຊຶມກວ່ານ້ອຍອີກເດ້. ພີ່ນ້ອງ ອີກຢ່າງລະການຟ້ອນ ບາດນີ້ປ່ຽນບັນຍາກາດເຮີ ຂໍນັກດົນຕີແດ່ພີ່ນ້ອງ ນັກດົນຕີແດ່ເມີ ນັກດົນຕີ ນັກດົນຕີ. ຕໍ່ຍອດເຮີ ອີກຈີກາແຍງເພງຈາກພາກສ່ວນແມ່ສະຕີຈາກຄຣິສຕະຈັກມົກສະເລື່ອງ. ຢັດບໍ່ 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 ພ້ອມບໍ່? ຖ້າພ້ອມແລ້ວຂໍເຊີນເລີຍເຮີ. ຂໍສຽງກັນຕາຕີນະພີ່ນ້ອງ. ໂອ້ຍ ໜູຂ້າມອົງແພງເດ້ພີ່ນ້ອງເອີຍ. ພໍເດີບໍ່ ແຕ່ຊວດ 5 ໂມງພຸ້ນນະ ເພິ່ນຮ້ອງເພງນີ້ຍາມຂາຍແນວ. ໂອເຄ ຂໍເຊີນພີ່ນ້ອງຄຣິສຕະຈັກມົກສະເລື່ອງ ທີ່ຈະຖວາຍເພງ ມວຍເພງ ແລ້ວກໍເມື່ອທີ່ຈະອ່ານພະຄຳພີສະບັບເມນະ ອັນກຽມເລີຍເນາະ ອັນກຽມພະຄຳພີຂອງກອງເດ. ຫຼັງຈາກທີ່ເພງນີ້ຈົບແລ້ວ ຈະອ່ານພະຄຳພີສະບັບເມ ມັດທາຍບົດທີ 1 ຂໍ້ທີ 18 ຫາ 25 ນາງທັດ ແລ້ວກໍລູກາບົດ 2 ຂໍ້ທີ 1 ຫາຂໍ້ທີ 7 ໂດຍທ່ານເນີດ ແລ້ວກໍລູກາບົດທີ 2 ຂໍ້ 8 ຫາ 21 ໂດຍມົງວິໄລພອນເນາະ. ຕາຕີເນາະ ຕີແນ່ເດີພີ່ນ້ອງເດີ. ໄມເລີພີ່ນ້ອງ ໄມເລີ. ແມ່ສະຕີມົກສະເລື່ອງທີ່ໃຄ່ຖວາຍເພງຢາຕາບົດທີ 21 ມ່ວນເມັກ ມ່ວນເມັກ ຫຼາຍມັນສົກວ່າ. ມ່ວນ ມ່ວນ. ຈົ້າ. ສຽງເພງມ່ວນໆຈາກພີ່ນ້ອງມົກສະເລື່ອງເຮີ ກໍສົມກັບການທີ່ເມັກແຕ່ສະຫຼວດ ພີ່ນ້ອງເອີຍເນາະ. ລາຍການຕໍ່ຍອດອີຈິໄກ ມ້ຽງເລື່ອງລາວການກຳເນີດພະເຢຊູ ແຕ່ວ່າການມາອ່ານພະຄຳພີເນາະ. ຂໍເຊີນຜູ້ທີ່ຈະອ່ານພະຄຳພີ ມັດທາຍບົດທີ 1 ຂໍ້ທີ 18 ຫາ 25 ໂດຍນາງທັດ ແລ້ວກະລູກາບົດ 2 ຂໍ້ທີ 1 ຫາທີ 7 ໂດຍທ້າວເນີດ. ລູກາບົດທີ 2 ຂໍ້ທີ 8 ຫາ 21 ໂດຍບົງວິໄລພອນເນາະ. ຂໍເຊີນຜູ້ທີ່ຈະອ່ານພະຄຳພີເນາະ. ສະບາຍດີພີ່ນ້ອງ. ສຳລັບຂ້າພະເຈົ້າເອງ ກໍຈະໄດ້ອ່ານພະຄຳພີລູກາບົດທີ 1 ຂໍ້ 18 ຫາ ເລື່ອງການເກີດຂອງອົງພະເຢຊູເຈົ້າ. ເລື່ອງລາວການເກີດຂອງອົງພະເຢຊູເຈົ້າເປັນດັ່ງນີ້. ມາຣີແມ່ຂອງພະອົງເປັນຄູ່ໝັ້ນຂອງໂຢເຊັບ. ກ່ອນທີ່ທັງສອງໄດ້ຢູ່ກິນນຳກັນ, ນາງໄດ້ຕັ້ງທ້ອງແລ້ວ ໂດຍລິດເດດຂອງພະວິນຍານບໍລິສຸດເຈົ້າ. ຝ່າຍໂຢເຊັບຢູ່ຄູ່ໝັ້ນຂອງມາຣີເປັນຄົນດີມີສິນທຳ. ລາວບໍ່ໄດ້ໃຫ້ນາງຕ້ອງອັບອາຍຂາຍໜ້າຕໍ່ໜ້າມະຫາຊົນໃນເລື່ອງນີ້. ດັ່ງນັ້ນລາວຈຶ່ງຕັດສິນໃຈວ່າຈະຖອນໝັ້ນເສຍຢ່າງລັບໆ. ແຕ່ໃນຂະນະທີ່ໂຢເຊັບຄິດເຖິງເລື່ອງນີ້ຢູ່, ມີເທວະດາຕົນຂອງອົງພະຜູ້ເປັນເຈົ້າຕົນໜຶ່ງໄດ້ປາກົດຕໍ່ລາວໃນຄວາມຝັນ ແລະ ກ່າວວ່າ, ໂຢເຊັບ ລູກດາວິດເອີຍ, ຢ່າສູ່ຢ້ານທີ່ຈະເອົາມາຣີມາເປັນເມຍຂອງເຈົ້າ. ການທີ່ມາຣີຕັ້ງທ້ອງນັ້ນກໍມີໂດຍລິດເດດຂອງພະວິນຍານພະເຢຊູຄຣິດເຈົ້າ. ນາງຈະເກີດລູກຊາຍຜູ້ໜຶ່ງ ແລະ ເຈົ້າຈົ່ງໃສ່ຊື່ໃຫ້ເດັກນີ້ວ່າເຢຊູ, ເພາະເພິ່ນຈະໂຜດຊ່ວຍປະຊາຊົນຂອງຕົນໃຫ້ລອດພົ້ນຈາກຄວາມບາບກຳຂອງພວກເຂົາ. ເລື່ອງທັງໝົດນີ້ໄດ້ເກີດຂຶ້ນ ກໍເພື່ອໃຫ້ສຳເລັດຕາມທີ່ອົງພະຜູ້ເປັນເຈົ້າໄດ້ຊົງກ່າວໄວ້ທາງຜູ້ທຳນວາຍວ່າ, ຍິງພົມມະນິຈານຜູ້ໜຶ່ງຈະຖືພາ ແລະ ຈະເກີດລູກຊາຍຄົນໜຶ່ງ. ເຂົາຈະເອີ້ນລູກນັ້ນວ່າ ເອມານູເອນ, ໝາຍຄວາມວ່າພະເຈົ້າສະຖິດຢູ່ກັບເຮົາທັງຫຼາຍ. ສະນັ້ນ ເມື່ອໂຢເຊັບຕື່ນແລ້ວ, ລາວຈຶ່ງປະຕິບັດຕາມທີ່ເທວະດາຂອງອົງພະຜູ້ເປັນເຈົ້າໄດ້ສັ່ງ, ຄືຮັບເອົາມາຣີມາເປັນເມຍຂອງຕົນ. ແຕ່ຝ່າຍໂຢເຊັບບໍ່ໄດ້ສົມສູ່ກັບນາງ ຈົນກວ່ານາງໄດ້ເກີດລູກຊາຍ, ແລ້ວໂຢເຊັບຈຶ່ງໃສ່ຊື່ເດັກນັ້ນວ່າເຢຊູ. ຂ້ານ້ອຍເອງຈະມາອ່ານໃນພະຄຳພີລູກາບົດທີ 2 ຂໍ້ 1 ເຖິງຂໍ້ 7. ຂໍ້ນຳ ການເກີດຂອງພະເຢຊູເຈົ້າ. ໃນເວລານັ້ນ ກາຊາໂອກຸໂຕໄດ້ອອກກຳລັງໃຫ້ຈົດທະບຽນສຳມະໂນຄົວໃນທົ່ວຈັກກະພົບໂຣມ. ເມື່ອດຳເນີນການຈົດທະບຽນຄັ້ງທຳອິດນີ້ ແມ່ນກິລີນີໂອເປັນຜູ້ປົກຄອງປະເທດອິດສະຣາເອນ. ດັ່ງນັ້ນ ປະຊາຊົນທຸກຄົນຈຶ່ງໄປຈົດທະບຽນສຳມະໂນຄົວຕາມບ້ານເກີດເມືອງນອນຂອງໃຜລາວ. ຝ່າຍໂຢເຊັບກໍອອກເດີນທາງຈາກເມືອງສາຄານາຊາເຣັດ ໃນແຂວງກາລີເລ ເພື່ອໄປທີ່ເມືອງເບັດເລເຮັມ ແຂວງຢູດາຍ ເມືອງຂອງກະສັດດາວິດ ເພື່ອວ່າເພິ່ນເປັນເຊື້ອສາຍຂອງກະສັດດາວິດ. ເພິ່ນໄດ້ໄປຈົດທະບຽນກັບນາງມາຣີ ຄູ່ໝັ້ນຂອງເພິ່ນ. ສ່ວນນາງມາຣີນັ້ນກຳລັງຖືພາຢູ່ ແລະ ຂະນະທີ່ພວກເພິ່ນຢູ່ໃນເມືອງເບັດເລເຮັມນັ້ນ ກໍພໍດີພົບກຳນົດທີ່ນາງມາຣີຈະເກີດລູກ. ນາງໄດ້ເກີດລູກຊາຍກົກ ເອົາຜ້າອ້ອມພັນ ແລະ ວາງໄວ້ໃນຮາກຫຍ້າ, ເພາະວ່າໃນໂຮງແຮມນັ້ນບໍ່ມີຫ້ອງວ່າງສຳລັບພວກເພິ່ນເລີຍ. ສະບາຍເລີ ໂອເຄ ອ່ານພະຄຳລູກາບົດທີ 2 ຂໍ້ທີ 8 ຮອດຂໍ້ທີ 20. ໃນຂົງເຂດນີ້ມີຄົນລ້ຽງແກະຢູ່ຕາມທົ່ງນາ ນອນເຝົ້າຝູງແກະຂອງພວກເຂົາໃນເວລາກາງ ມີເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າໄດ້ມາປາກົດແກ່ພວກເຂົາ ແລະ ພະລັດສະໝີຂອງອົງພະຜູ້ເປັນເຈົ້າກໍສ່ອງແຈ້ງອ້ອມພວກເຂົາ. ດັ່ງນັ້ນພວກເຂົາຈຶ່ງຕົກໃຈຢ້ານຫຼາຍ. ແຕ່ເທວະດາຕົນນັ້ນໄດ້ກ່າວແກ່ພວກເຂົາວ່າ, ຢ່າຢ້ານເລີຍ, ເຮົານຳຂ່າວດີມາບອກໃຫ້ພວກເຈົ້າຮູ້, ເປັນຂ່າວດີ ເປັນຂ່າວທີ່ນຳຄວາມຊື່ນຊົມຍິນດີອັນໃຫຍ່ມາສູ່ປະຊາຊົນທັງໝົດ. ເພາະວ່າໃນວັນນີ້ອົງພະຜູ້ໂຜດຊ່ວຍໃຫ້ພົ້ນອົງໜຶ່ງ ຄືພະຄຣິດ ໄດ້ມາບັງເກີດຢູ່ໃນເມືອງຂອງດາວິດສຳລັບເຈົ້າທັງຫຼາຍ. ນີ້ແຫຼະຈະເປັນໝາຍສຳຄັນແກ່ພວກເຈົ້າ, ຄືພວກເຈົ້າຈະພົບພະກຸມມານອົງໜຶ່ງ ພັນຜ້າອ້ອມນອນຢູ່ໃນຮາກຫຍ້າ. ໃນທັນໃດນັ້ນກໍມີກອງທັບເທວະດາແຫ່ງສະຫວັນໝູ່ໃຫຍ່ມາປາກົດແກ່ພວກຕົນ, ມາປາກົດກັບເທວະດາຕົນນັ້ນ ຮ່ວມກັນຮ້ອງເພງສັນລະເສີນພະເຈົ້າວ່າ, ພະລັດສະໝີຈົ່ງມີແດ່ອົງພະຜູ້ເປັນເຈົ້າໃນສະຫວັນທີ່ສູງສຸດ ແລະ ແຜ່ນດິນໂລກຈົ່ງມີສັນຕິສຸກແກ່ມະນຸດທັງປວງທີ່ພະອົງຊົງພໍພະໄທນັ້ນ. ເມື່ອຝູງເທວະດາເຫຼົ່ານັ້ນຈາກພວກເຂົາຂຶ້ນສູ່ສະຫວັນແລ້ວ, ພວກລ້ຽງແກະໄດ້ເວົ້າກັນວ່າ, ໃຫ້ພວກເຮົາພາກັນໄປເມືອງເບັດເລເຮັມເຖາະ, ໄປເບິ່ງເຫດການທີ່ເກີດຂຶ້ນຕາມທີ່ອົງພະຜູ້ເປັນເຈົ້າໄດ້ບອກພວກເຮົາໃຫ້ຮູ້ນັ້ນ. ພວກເຂົາຈຶ່ງຮີບໄປ ແລະ ພົບມາຣີກັບໂຢເຊບ ແລະ ເຫັນພະກຸມມານນອນຢູ່ໃນຮາກຫຍ້າ. ໃນເວລາເມື່ອພວກລ້ຽງແກະພົບພະກຸມມານນັ້ນແລ້ວ, ພວກເຂົາກໍເລົ່າເລື່ອງຕາມທີ່ພວກເຂົາໄດ້ຍິນເຖິງພະກຸມມານນັ້ນ. ທຸກຄົນທີ່ໄດ້ຟັງພວກຜູ້ລ້ຽງແກະເລົ່າ ຕ່າງກໍປະຫຼາດໃຈຕໍ່ສິ່ງທີ່ພວກລ້ຽງແກະໄດ້ເລົ່ານັ້ນ. ຝ່າຍມາຣີກໍຈົດຈຳເລື່ອງນີ້ໄວ້ທັງໝົດໄວ້ ແລະ ຄິດຮຳເພິງໃຈຢູ່ໃນໃຈ. ແລ້ວພວກລ້ຽງແກະກໍກັບຄືນໄປ ຮ້ອງເພງສັນລະເສີນພະເຈົ້າ ໃນທຸກສິ່ງທີ່ຕົນໄດ້ຍິນ ແລະ ໄດ້ເຫັນ, ເພາະເຫດການໄດ້ເປັນໄປຕາມທີ່ເທວະດາໄດ້ບອກໄວ້ທຸກປະການ. ຈະເລີນພອນ. ສິ່ງທີ່ພາກລາດກີ້ນີ້ກໍເມື່ອກ່ຽວກັບການກຳເນີດຂອງພະເຢຊູດາສະບັບເມເນາະ. ຕໍ່ຍອຈະເມື່ອການທີ່ກ່າວຕ້ອນຮັບແຂກເນາະ. ຂໍເຊີນອາຈານຄຳພຸຍທີ່ຈະກ່າວຕ້ອນຮັບແຂກເນາະ, ຂໍເຊີນ. ສະບາຍເລີທຸກຄົນ. ຮາເລລູຍາ. ອາແມນ ອາແມນ. ສະບາຍເລີມາສະຕຣີ. ສະບາຍເລີມາສະຕຣີ. ສະບາຍເລີຍັງບຸລຸດ. ສະບາຍເລີສາວໜຸ່ມ. ສະບາຍເລີຫຼານນ້ອຍ. ຂອບຄຸນພະເຈົ້າ. ຈິມຄົນສະບາຍເລີ. ນັ້ນຄືຂ້ານ້ອຍຈະມາຄົນທີ່ຕາງໜ້າຄຣິສຕະຈັກໃນການທີ່ຈະກ່າວຕ້ອນຮັບແຂກ. ນັ້ນກໍຄືຈະເອົາບັນດາແຂກບັນດາທ່ານທີ່ໃຄ່ຮ່ວມດາວຽກແຕ່ອີດາເມືອສະກີ ກໍຄືພໍສົມຄວນ. ສະນັ້ນເອເຈປະສັກສາເສຍເວລາ, ຂ້ານ້ອຍຈະອະນຸຍາດເລົ່າເປັນຕາມລຳດັບເດີ. ນັ້ນກໍຄືຈາກການຮ່ວມພິທີແຕ່ອີດາເມືອສະກີ ກໍສາດສະດາຈານ ແສງຄຳ ຄັນທະວົງ ທີ່ປຶກສາສູນແຂວງ ກໍກຽດກໍຮ່ວມ ຂໍອົດພີ່ນ້ອງຕາຕິຕ້ອນຮັບແດ່. ແລ້ວກໍທ່ານ ດາວັນ ປກສ ເມືອງຮຸນ ກໍກຽດກໍຮ່ວມອີກເໝືອນເດີ. ອີກຕາຕິຕ້ອນຮັບແດ່ພີ່ນ້ອງ. ແລ້ວກໍຮອງປະທານນາຍບ້ານ ພ້ອມດ້ວຍຄະນະ ກໍກຽດກໍຮ່ວມອີກເໝືອນເດີ. ຕາຕິຕ້ອນຮັບແຮງໆແດ່ພີ່ນ້ອງ. ແລ້ວກໍທາງປະທານແນວໂຮມ ພ້ອມດ້ວຍຄະນະ ກໍກຽດກໍຮ່ວມເໝືອນເດີ. ຂໍຮຽນເຊີນລະຈິນເພື່ອພີ່ນ້ອງຈະຕ້ອນຮັບ. ແລ້ວກໍທ່ານກອງຫຼອນບ້ານ ພ້ອມດ້ວຍຄະນະ ກໍກຽດກໍຮ່ວມເໝືອນເດີ. ຕາຕິຕ້ອນຮັບແດ່. ຕາມ ເພາະວ່າເປັນແຕ່ງໜ້າທີ່ ແຍ່ງລົດແຍ່ງລາງ. ນັ້ນກໍຄືບັນດາຄຣິສຕະຈັກຕ່າງໆ ກໍກຽດກໍຮ່ວມເໝືອນເດີ. ຄືເລີ່ມຈາກຄຣິສຕະຈັກວັງໄຮ ກໍກຽດກໍຮ່ວມເໝືອນເດີ. ຢ່າຕາມຄຣິສຕະຈັກວັງໄຮ. ຕາຕິຕ້ອນຮັບແລ້ວນະ. ໂອ້ ຢ່າຕັນທຸກໂກ. ແລ້ວກໍຄຣິສຕະຈັກວັງມົນ ກໍກຽດກໍຮ່ວມເໝືອນເດີ. ມວຍຄຸນ ມວຍຄຸນ ພາດຄຸນ. ແລ້ວກໍອາຄຣິສຕະຈັກໂຮມໄຊຄຳ ກໍອາເກຄົນໂຣມມັນເຢາະ ເດລະເມີໂຮມໄຊຄຳ. ອໍ ໂລກກະດຽວ ອັນຕາຍິນຮັບນະພີ່ນ້ອງ ຢັດບັນຄົນບາລຸຍດຽວນີ້ ຕາເຕະແຮງໆ ກໍບຽດເມີເຕ. ແລ້ວກໍອາຄຣິສຕະຈັກນາໂພກ ກໍອາເກຄົນໂຣມມັນເຢາະ ເຢຕາເມີນາໂພກ ເຢລອງໂອ ເຢລອງແຊບ ອັນຕາຍິນຮັບນະ. ແລ້ວກໍອາຄຣິສຕະຈັກມົກສະເລື່ອງ ກໍອາເກຄົນໂຣມມັນເຢາະ ຕາເມີມົກສະເລື່ອງ. ໂອ້ ພະເຈົ້າ ພະເຈົ້າ ຂອບຄຸນພະເຈົ້າ. ແລະກໍອາຄຣິສຕະຈັກມົກພອຍ ຄົນໂຣມມັນເຢາະ ຕາຍິນຮັບແນ່ ມົກພອຍ ມົກພອຍ ພໍຄື. ຫຼັງຈາກອັນນີ້ກໍອາຂະມຸກົງຂະມຸຄາງ ຕະກຸມອຳຕາມອີ ຄົນໂຣມມັນເຢາະ ອິນຕາຍິນຮັບເນາະແນ່. ສຳລັບຄຣິສຕະຈັກຕະອີນັ້ນຄືຍິນດີຕ້ອນຮັບພີ່ນ້ອງໂລດຈຸມຄົນທີ່ໃຄ່ຮ່ວມເກ ພິເສດກໍຄືຕາປີຄີນັ້ນຄືພາຄົນທີ່ໃຄ່ຮ່ວມອີ ນັ້ນກໍຄືທ່ານບົງວິໄລພອນ ແລະ ທ່ານຈອຍວິໄລພອນ ນັ້ນກໍອີຕາຍິນຮັບຊະນະແນ່ມັນເຢາະ. ນັ້ນກໍຄືການປະກາດເຕໂອ ການຕ້ອນຮັບແຂກກໍໂດຍເຂົາເຄ ຂໍພະເຈົ້າຈະຊົງອວຍໄຊພອນພີ່ນ້ອງໂລດຈຸມຄົນ ພະເຈົ້າອວຍພອນ. ກໍຂອບຄຸນພະເຈົ້າ ທີ່ຟັງລາຍການນີ້ກໍມາກ່ຽວກັບການຕ້ອນຮັບແຂກເນາະ ແລ້ວກໍອີປາສະຈາກເບື້ອງກ່ຽວກັບການຖວາຍຊັບ ເນື່ອງຈາກວ່າອີສະກີເມື່ອວັນອາທິດ ໂດຍປົກກະຕິແລ້ວອີຈະນະມັດສະການພາກປົກກະຕິເນາະ ແຕ່ເນື່ອງຈາກວ່າອີຈັດຄຣິສມາດ ກໍເລີຍຈະຕ້ອງການຖວາຍຊັບເນາະ. ຖ້າພີ່ນ້ອງຈະຖວາຍຊັບກໍກະກຽມໃນການຖວາຍຊັບ ໃນຂະນະທີ່ການຖວາຍຊັບນັ້ນຈະມີພາກສ່ວນບຸລຸດທີ່ຈະຖວາຍເພງພິເສດເນາະ ພ້ອມກັບຖວາຍຊັບພ້ອມຢູ່ເລີຍເນາະ. ເພາະສະນັ້ນຂໍເຊີນພາກສ່ວນບຸລຸດທີ່ຈະຖວາຍເພງ ພາກສ່ວນບຸລຸດ ນັກດົນຕີແນ່ ນັກດົນຕີເນາະ ພາກສ່ວນບຸລຸດຂໍເຊີນເລີຍ. ພາກສ່ວນບຸລຸດ ພາກສ່ວນບຸລຸດຖວາຍເພງ. ລາວເຕ ບຸລຸດຄຣິສຕະຈັກອົມຕຳອາເປະຄົນສີ່ຄົນເກ. ເລື່ອງກະນີ້ເບິ່ງຊາວໜຸ່ມເດ້. ນີ້ມືຄົນທັນກີ້ ນີ້ມືທັນກີ້. ແກ້ງເທັນນະລິງ ຢາດດາ 129 ແລ້ວກໍ 142 ມີຄົນທາງໜ້າມັນແມ່ນຕັງກີ້ນະເຈົ້າ ຕັງກີ້ນະສະເໝີເຈົ້າ. ສາທຸການແດ່ພະເຈົ້າພະບິດາ, ພະບຸດ ແລະ ພະວິນຍານບໍລິສຸດເຈົ້າ. ອີກຂອບຄຸນອົງຜູ້ເປັນເຈົ້າສຳລັບມື້ສະກີທີ່ພະເຈົ້າຊົງໂປດປະທານໂອກາດທີ່ເລີດທີ່ໄດ້ສະເຫຼີມສະຫຼອງວັນຄຣິສມາດ ແລະ ອີກຈຶ່ມຄົນນ້ອງອາຊັບທີ່ຖວາຍແດ່ອົງຜູ້ເປັນເຈົ້າ. ຂໍອົງຜູ້ເປັນເຈົ້າທີ່ຈະຮັບກຽດຈາກຊີວິດແດ່ພວກກ່ອນ ແລະ ຂໍພະອົງຈະຊົງນຳໃຊ້ ໝູນໃຊ້ຊັບເຫຼົ່ານີ້ເກີດດອກອອກຜົນ ແລະ ຖວາຍກຽດແດ່ພະເຈົ້າ. ສຳລັບຄົນທີ່ອາສ່ວນໃນການຖວາຍ ຮັບພະພອນຈາກພະເຈົ້າ 60 ຕໍ່ 100 ຕໍ່ ແລະ ຄົນທີ່ຖວາຍກໍຂໍພະເຈົ້າຊົງໂປດອວຍພອນເນາະ ອາສຸຂະພາບແຂງແຮງ ໃນການທີ່ຊອກເມຍຫາຂະມູນເພື່ອຈະຖວາຍແດ່ອົງພະເປັນເຈົ້າມື້ດຽວ. ສະນັ້ນກ່ອນອ້ອນວອນທູນຂໍມອບສຳລັບຊີວິດອິນຊີ ແລະ ຊັບເຫຼົ່ານີ້ໃນພະນາມອັນສັກສິດຂອງອົງພະຄຣິສຕເຈົ້າ. ອາເມນ. ກໍຂອບຄຸນພະເຈົ້າ ສຽງເພງຈາກສອງຜົນງານເພງຈາກບຸລຸດອີມ່ວນດົກສະເໝີ ຢາມສະອຶ້ງ ໂອ້ຍ ເມືອງຄົນເກັ່ງ ຄົນເກັ່ງຄົນກ້າ ຄົນປິ່ນທອກລອກກ້າ ຂໍພະເຈົ້າຊົງອວຍພອນບໍ່ເອີ້ມ ປິ່ນກະເນອັນເປືອນລຳທອກ ປິ່ນຕະກອກອັນເປືອນລຳທອງເອີ້ມ ກາຍຟາກໂອນແນ່ ຈຸເປີຊ່ວງນີ້ ກີ້ນີ້ກໍເມືອລາຍການສະແດງຕ່າງໆເນາະ ອີເນາະ ໂວ້ ລາຍການທີ່ຈະຕ້ອງສະແດງເນາະ ແຕ່ວ່າອີຈະຂັ້ນເວລາແປັບໜຶ່ງເນາະ ໄກແຍ່ງເລື່ອງລາວການເກີດການຢາແດ່ພະເຢຊູຄຣິດ ເຮົາກໍເມືອແນວກໍເມືອ ທີ່ເກີດທີ່ຢາເຮົາກໍເມືອ ສະນັ້ນຄົນທີ່ຈະບັນຍາຍ ຫຼືວ່າຈະເລົ່າເລື່ອງຂອງອົງພະເຢຊູຄຣິດເຈົ້ານີ້ ຂໍເຊີນສາສະໜາຈານ ແສງຄຳ ຄັນທະວົງ ທີ່ປຶກສາສູນແຂວງອຸດົມໄຊດີ ທີ່ຈະເມືອຄົນເລົ່າພະຄຳຂອງພະເຈົ້າ ຂໍເຊີນ ຂໍສຽງກະຕະຕິແນ່ພີ່ນ້ອງ.